ກັນເລີຍ. ເຫັນຕົວຈິງສຽງຈິງໃນບັດນີ້ເນາະ. ຄັ້ງແລກບໍ່ເຈົ້າກະ? ຄັ້ງແລກເດ້ ມາມື້ທຳອິດເລີຍເດ້ນີ້. ໂທ້ ພີ່ນ້ອງເອີຍ. ເອົ້າ ສະບາຍດີເດີ. ສະບາຍດີ. ໂອ້ ສະບາຍດີເດີທາງອ້າຍສິງ. ອ້າຍສິງບໍ່ ຊື່ລາວ ຮູບຫຼໍ່ເກົ່າເນາະ ມາມື້ແລກກໍໄດ້. ອ້າຍຊື່ສິງແລ້ວຫວາ? ອໍ ແມ່ນຢູ່ບໍ່? ເຮົາກໍເຫັນແຕ່ໃນຄລິບຫັ້ນແຫຼະພີ່ນ້ອງເນາະ. ມື້ແລກບໍ່? ຄັ້ງແລກຄືກັນ. ເຈົ້າຈື່ລາວຢູ່ບໍ່ ກັບມື້ແລກທີ່ເຈົ້າເຫັນໃນຄລິບນະ? ກະ ຂ້ອຍຈົນຕື່ນຜູ້ໃດ ໄຄຂຶ້ນກວ່າເກົ່າເນາະ ຫຼໍ່ກວ່າເກົ່າ. ຂ້ອຍຈົນຕື່ນ ຂ້ອຍຈົນຢາກແລ່ນ ວ່າບໍ່ແມ່ນອ້າຍສິງ ພີ່ນ້ອງເອີຍ. ກິນເຂົ້າທ່ຽງກ່ອນພີ່ນ້ອງເອີຍເນາະ. ມາ ຮູ້ຂອງລາຄາ ແຕ່ຕອນນີ້ຫັ້ນເຮົາກໍຍັງບໍ່ມີ ແຕ່ວ່າຜູ້ໃຫຍ່ເພິ່ນຢາກຮູ້ ຈັກລາຄາກ່ອນວ່າ 15 ຄູນ 20 ນີ້ເທົ່າໃດຕິ. ແມ່ນໆ ຄຸນລາຄາມັນແຫຼະ. ກ່ອນຊິນັ້ນໄດ້ ຄຸຍກັບທາງຄອບຄົວກ່ອນກໍໄດ້ ຕ້ອງຮູ້ລາຄາເປັນຫຼັກກ່ອນເນາະ ມັນຈະງານກັນໄດ້ບໍ່ລະ. ມານີ້ກ່ອນ. ໄອ້ນີ້ມັນ ສິ່ງທີ່ເວົ້າກັບໃຜ ມີແຕ່ຂ້ອຍຄຸຍຫຍັງແລ້ວ ແລ້ວຂ້ອຍຊິໂທຫາບ່າວແຊນ. ໂອເຄ ໄດ້ ມາພີ່ນ້ອງເອີຍເນາະ ບັນຍາກາດຖືວ່າຄຶ້ມ ປາດເທີ ມື້ນີ້ຄຶ້ມດີພີ່ນ້ອງເອີຍເນາະ. ຝົນຊິຕົກອີກຮອບບ່າຍນີ້ບໍ່ ຮອບທ່ຽງນີ້ບໍ່? ເອົາ ພີ່ນ້ອງເອີຍເນາະ ກໍເອົາ ກ່ອນອື່ນກໍທັກທາຍສະບາຍດີເດີພີ່ນ້ອງເດີເນາະ ທັກທາຍສະບາຍດີພໍ່ແມ່ພີ່ນ້ອງກັນເບິດສູ່ຜູ້ສູ່ຄົນແຫຼະພີ່ນ້ອງເອີຍເນາະ. ພົບພໍ້ກັນຄືເກົ່າ ມື້ນີ້ກໍເດີນທາງມາຢູ່ພີ້ເດີພີ່ນ້ອງເອີຍເນາະ ຢູ່ທີ່ອັນ ຄຸ້ນໆ ຄ່າວໆ ກໍຄືອັນບ້ານອ້າຍສິງບໍພີ່ນ້ອງເອີຍ. ໂທຖາມທາງບ່າວແສນເພິ່ນຫັ້ນນະພີ່ນ້ອງເອີຍ. ມື້ນີ້ກໍເດີນທາງມານຳກັນກັບບ່າວຈິດເພິ່ນແດ່ ດຽວຈັກໜ້ອຍເພິ່ນລະຊິພາ FC ເຂົ້າໄປຖາມໄຖ່ກັນຫັ້ນນະພີ່ນ້ອງເອີຍ ຖາມໄຖ່ທາງອ້າຍເພິ່ນວ່າທີ່ໄປທີ່ມາລາວເປັນມາຈັ່ງໃດ ຫັ້ນນະ. ຕອນນີ້ທີມງານເຮົາກຳລັງຫິວເຂົ້າຢູ່ ພາກັນໄປກິນເຂົ້າກ່ອນເດີພີ່ນ້ອງເອີຍເນາະ. ມາຮອດກະເລີ່ມຫິວແລ້ວ ໂອ້ ເຕັມປຶ້ງຢູ່ພຸ້ນ. ມາແຕ່ບ້ານນ້ອງດານະພີ່ນ້ອງ ມາແລ້ວກະພາກັນມານີ້ເລີຍ. ມາ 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 ກິນເຂົ້າ ມາ ມາ. ເອີ ກຳລັງກິນກັນຍັງ ກິນເຂົ້າ. ໂອ້ໂຫ ທັງຫຼາຍເດ້ນີ້. ມາແລ້ວແມ່ນະ ມາ ມາ ກິນກັນໄດ້ ມາ ມາ ມາ. ສະບາຍດີເດີພີ່ນ້ອງ ສະບາຍດີ ສະບາຍດີພີ່ນ້ອງເອີຍ. ບ່າວຄຳ ມາຮອດ ມາ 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 ພາກັນກິນເຂົ້ານຳກັນ. ໂອ້ ມາຮອດແລ້ວກິນເຂົ້າເລີຍເນາະ. ໂອ້ ເຈົ້າຖ້າຂ້ອຍບໍ່? ຖ້າເຈົ້າໄດ້. ເອີ ເບິ່ງໄປຫາລາວເລີຍກໍໄດ້. ຮະ? ຖ້າໃຜລະເບິ່ງ ເບິ່ງເຫັນ ມາ ມາ ມາ. ມາ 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 ມາ. ຮະ? ເອົາ ສະບາຍດີເດີ ເອົາ ສະບາຍດີເດີອ້າຍເດີ. ເຂົ້ານຳກັນເລີຍ ເຫັນຕົວຈິງສຽງຈິງໃນບັດນີ້ເນາະ. ຄັ້ງແລກບໍ່ເຈົ້າກະ? ຄັ້ງແລກເດ້ ມາມື້ທຳອິດເລີຍເດ້ນີ້. ໂທ້ ພີ່ນ້ອງເອີຍ. ເອົ້າ ສະບາຍດີເດີ ສະບາຍດີ. ໂອ້ ສະບາຍດີເດີທາງອ້າຍສິງ. ອ້າຍສິງບໍ່ ຊື່ລາວ ຮູບຫຼໍ່ເກົ່າເນາະ ມາມື້ແລກກໍໄດ້. ອ້າຍຊື່ສິງແລ້ວຫວາ? ອໍ ແມ່ນຢູ່ບໍ່? ເຮົາກໍເຫັນແຕ່ໃນຄລິບຫັ້ນແຫຼະພີ່ນ້ອງເນາະ. ມື້ແລກບໍ່? ຄັ້ງແລກຄືກັນ. ເຈົ້າຈື່ລາວຢູ່ບໍ່ ກັບມື້ແລກທີ່ເຈົ້າເຫັນໃນຄລິບນະ? ກະ ຂ້ອຍຈົນຕື່ນຜູ້ໃດ ໄຄຂຶ້ນກວ່າເກົ່າເນາະ ຫຼໍ່ກວ່າເກົ່າ. ຂ້ອຍຈົນຕື່ນ ຂ້ອຍຈົນຢາກແລ່ນ ວ່າບໍ່ແມ່ນອ້າຍສິງ ພີ່ນ້ອງເອີຍ ຄືບໍ່ແມ່ນອ້າຍສິງຄົນເກົ່າເນາະ. ຫຼໍ່ກວ່າເກົ່າຕິ ຫຼໍ່ກວ່າເກົ່າ ຫຼໍ່ກວ່າເກົ່າ. ໂອ້ ຂ້ອຍຖາມລາວຊິຕັດບໍ່ຜົມ ລາວຢ້ານຂ້ອຍອີກແລ້ວໄດ໋ ລາວບໍ່ຕັດລາວວ່າ. ໂດຍ ຊິໄປຕັດເອງເນາະ. ເຈົ້າຖາມນະວ່າລາວຢູ່ກັບໃຜນີ້ ບໍ່ ໄດ້ຖາມລາວ ລາວຢູ່ຜູ້ດຽວເນາະ. ຢູ່ຜູ້ດຽວບໍ່? ໂອ້ ເອົາ ນັ່ງໂລດນະ. ເອີເນາະ ຫາແຕ່ເຫັນໃນຕຽງນີ້ເນາະ ພີ່ນ້ອງເອີຍ. ຕຽງກັບເພິ່ນຫາກໍຊື້ມາໃຫ້ໃໝ່. ຂ້ອຍນັ່ງຫາແຕ່ແຕ່ງເຫິງເລີຍ ພີ່ນ້ອງເອີຍ ຫາແຕ່ເຫັນ. ຢູ່ແຕ່ດົນໄດ້ບໍ່? ມາຢູ່ແຕ່ດົນໄດ້ບໍ່? ໂອ້ ດົນເຕີບແລ້ວນະ. ບໍ່? ຢູ່ນີ້ຫາໄດ້. ໂອ້ ເຮົາເປັນຄົນບ້ານນີ້ບໍ່ ຫຼືວ່າ ຄົນບ້ານນີ້ບໍ່ອ້າຍນະ? ເກີດຢູ່ນີ້ເລີຍ. ພໍ່ແມ່ກໍຢູ່ນີ້. ພໍ່ເຈົ້າຄົນໄທບ້ານໃດອ້າຍ? ຂໍອະນຸຍາດນຳ. ຄົນບ້ານໜອງພັງ. ໜອງຕະພັງ. ແມ່ເດ້ຊະ? ແມ່ເປັນຄົນບ້ານຜັກຂະຫຍາ. ຜັກຂະຫຍາ ຜັກຂະຫຍາໃຕ້ແມ່ນບໍ່? ໃຕ້ຫຼືເໜືອ? ຫຼືຕ່າງ. ແຕ່ວ່າແຍກອອກມາຢູ່ກັບພໍ່ແມ່ນີ້ແຕ່ດົນແລ້ວບໍ່? ອໍ ໄດ້ຮອດບໍ່ປີ ຄືວ່າກວ່າ? ຖາມຫຼາຍ ລາວແບບນຳບໍ່ທັນ. ຄິດນຳບໍ່ທັນເນາະ. ໂດຍ ຕ້ອງຖາມທີລະຖ້ອຍທີລະຄຳໄປ. ແມ່ນບໍ່ອ້າຍ? ແບບຈະຍ້າຍ ພໍ່ແມ່ຈະປະກະແຕ່ນ້ອຍພຸ້ນບໍ່? ແຕ່ນ້ອຍ. ພໍ່ແມ່ປະຄືແບບວ່າເຈົ້າອອກມາເອງ? ອໍ ຢ້ານເພິ່ນນຳບໍ່ທັນ. ຢ້ານນຳບໍ່ທັນ. ເອົາ ດຽວຈັກໜ້ອຍຊິມາຖາມໄຖ່ນຳຫຼັງເດີ ເດີໄປ. ໂດຍ ຂ້ອຍກໍຊິອອກແລ້ວ ໃຫ້ທາງບ່າວຕູບີສານຕໍ່ພີ່ນ້ອງເອີຍ. ໄປພີ່ນ້ອງເອີຍເນາະ. ໂດຍ ບໍ່ຕ້ອງເດີ ມາເດີ ມາ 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 ໄປ. ເອົາ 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 ກິນແລ້ວໄດ້ຂ້ອຍນະ. ກິນເຂົ້າ ໃສ່ຂາຕະກອກຈັບເນີ້ຍ. ແລ້ວ ມາ ມາ ນັ່ງນຳກັນນີ້ແຫຼະ. ບໍ່ວ່າດອກ ບໍ່ຄຳກໍຊິຈັບເອົາກໍໄດ້ດອກ. ຈັບເອົາບໍ່? ຈັບເອົາກໍໄດ້ດອກ ບໍ່ຄຳນະ. ຍາກດອກ ມາເດີ ມາເດີ ມາເດີ. ມາກິນເຂົ້າ. ມາ ມາ. ນີ້ໄດ້. ມາ ມາ ມາ. ມາ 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 ມາ. ໃຫ້ທ່ານບໍ່? ຂາຍບໍ່? ເອີ ແລ້ວພໍລາວກໍຍັງບໍ່ຮູ້ລາຄາຕົວນັ້ນເນາະ. ຄວາມຊິຕັ້ງກ້ອງອັນນີ້ກ່ອນ. ພໍໄດ້ແບບແຈ້ງໄປເນາະ. ເອົາມານີ້ເດີ. ອັນນີ້ຫັ້ນເຮົາຕ້ອງໃຫ້ພໍ່ເປັນຄົນສະເໜີນະພໍ່. ບໍ່ ອັນນັ້ນຂະໜາດຄວາມກວ້າງ. ຮະ ຄັບ. ກວ້າງນີ້ບໍ່? ເໝາະສົມກັບຄືໝໍນີ້ນະ. ສຳບ້ານນ້ອງຊົມ ຕົວແຈ່ວ ເດ້ ແຈ່ວ 20 ຄູນ 20 ບໍ່? ອັນນັ້ນ 15 ຄູນ 20 ບໍ່? ຫຼືວ່າເອົາ 15 ຄູນ 20 15 ຄູນ 20 ມັນຊິງາມຈັງເວີຍ. 15 ຄູນ 20 ນະພໍ່. ເອົາ 15 ຄູນ 20 ຊະ ກໍວ່າຍັງໄດ້ຢູ່ນະ. ແຕ່ວ່າໃນເລື່ອງລາຄາໃຫ້ລາວເວົ້າເນາະ. ບາງເທື່ອມັນຫຼາຍຄົນຊ່ອຍກັນເນາະ. ເອີ ຖ້າເຮົາຮູ້ລາຄາແລ້ວນະ ຂໍໃຫ້ລົດໃຫຍ່ເຂົ້າໄປໄດ້. ໃຫຍ່ເຂົ້າໄດ້ຢູ່ບໍ່? ໂອ້ ມັນບໍ່ວ່າແລ້ວ ລົດອ້ອຍ. ໂອ້ຍ ໄດ້ລົດອ້ອຍ ບໍ່ໄດ້ວ່າໃຫຍ່ ໄດ້ລົດອ້ອຍ ບໍ່ຕ້ອງຫ່ວງກໍໄດ້. ມື້ນີ້ໄດ້ຮັບຂ່າວດີໃນເລື່ອງນີ້ບໍ່? ເນາະ. ບໍ່ ບໍ່ ຍັງ ຍັງບໍ່? ຖາມໄຖ່ ຍັງເວົ້າກັນ ໂຊກັນຊື່. ມາແມ່ນ້ອງ ມາ ມາ. ມາກິນເຂົ້າເນາະ. ຂ່າວດີເລີຍ. ຄຳກິນແມ່ນບໍ່ຈ່ອຍ? ມາກິນກັນມາ. ມາໄດ້ ມາໄດ້ ລູກເມຍເພິ່ນກໍມາກິນ ຄຳກິນເດີ. ເພິ່ນບໍ່ໄດ້ກິນເດີວ່າເດີ. ເຂົ້າໄວ້ເມຍຂ້ອຍເດີຕິ. ໃຫ້ລາວກໍຊື້ມາ 140,000 140,000 ເນາະ. ຫານກັນກໍໄດ້ບໍ່? ພູດເທົ່ານັ້ນກໍ ຄືເດີ ຫາເງິນຍາກ ຂໍເຂົ້າມາແຕ່ເຮືອນ. ສົມທົບເດ້ ເພິ່ນກໍໄດ້ຫຍັງມາສົມທົບ. ຂ້ອຍສົນໃຈແລ້ວນະ ຂ້ອຍນີ້ນະ ແດງໆເນາະ. ແດງອີກໄດ໋. ດີແລ້ວຂ້ອຍ ຂ້ອຍຢາກມັກຕົວນີ້ເນາະຂ້ອຍ. ລອງເບິ່ງຫານີ້ ລົງນີ້ເນາະ. ໃຜກໍກິນເຂົ້າຊຽວໆ ບໍ່ໄດ້ນັ້ນເນາະບໍ່ນະ. ເອີ ເອົາໃຫ້ ບໍ່ ລາວບໍ່ກິນບໍ່? ລາວບໍ່ກິນເຂົ້າ ລາວໄດ້ກິນເຂົ້າມື້ລະຄາບ. ໃຫ້ເພິ່ນກິນຕຳເພ ເພິ່ນກໍບໍ່ກິນ. ບໍ່ ເອີ ດຽວພາກັນກິນຊຽວໆ ບໍ່ເອີ້ນລາວແທ້ບໍ່ໄດ້. ມັນຈະກຸກເລີຍ. ເອົາຖ້ວຍມາສອງອັນນີ້ເນາະ. ບໍ່ແຊນກັບບໍ່ສາລີນີ້ກິນເຂົ້າຄຳໃຫຍ່ເນາະ. ເອົາແລ້ວ. ບໍ່ຈິງ ກິນເຂົ້າຄຳນ້ອຍ ຈະພໍຈະພຸ້ນ ຄ້າຍໆບໍ່ແມ່ນເລີຍ. ສະບາຍດີພີ່ນ້ອງເອີຍ. ສະບາຍດີ ຈ່ອຍຕິ. ເອົາຄືແດງເນາະ. ບໍ່ ເຈົ້າຢຽບໝ່ອງນັ້ນເດີ ເພິ່ນໝ່ອງເພິ່ນພົ່ນສີ. ບໍ່ ຕື່ນ. ຂ້ອຍກໍຫາກໍເຫັນ. ເອົາມາແກະກິນເອົາເລີຍນະ. ມາ ມາ ມາ. ຂອງດີນະຖ້ວຍນະ. ແກະເບິ່ງດູ ແກະເບິ່ງກ່ອນ ແກະເບິ່ງກ່ອນ. ຍັງເດ້ເນາະ ບັດນີ້ເນາະ. ຂອງສູງ ບິນໄປໄດ້ນະ. ເບິ່ງບໍ່ ຂ້ອຍຊິກິນຂອງສູງ. ກໍບອກຂອງສູງ. ຕົວນີ້ຂອງສູງນີ້. ຕົວນີ້ ຕົວນັ້ນບິນບໍ່ໄດ້ຕົວນີ້ນະ. ແກະໂລດ ແກະໂລດ. ມັນຍັງຂອງສູງ. ແກ້ວກໍມີ. ຂອງເມົາບໍ່? ໂອ້ ຫວານ ຫວານເດ້ ຫວານເດ້. ຍັງນີ້ ບໍ່ຢາກຈ້ຳ. ແມ່ນບໍ່? ຫວານ ຫວານບໍ່? ຫວານ ຫວານ. ເອົ້າ ຫວານ ບໍ່ຢາກຈ້ຳ. ເພິ່ນວ່າບໍ່ສົມເດ້ເນາະ. ຫວານບໍ່? ເອີ ນີ້ກ່ອນ ນີ້ຍັງມີອີກ. ໂອ້ ອັນນີ້ເນາະ. ໂອ້ ຊ້ອນຢູ່ລຸ່ມພຸ້ນເນາະ. ນີ້ເນາະ. ເຊື່ອງອີ່ຫຼີເນາະ. ເອີ ມື້ເຊົ້ານີ້ນະ ມື້ເຊົ້ານີ້ນະ ແມ່ນລະວ່າ. ເອີ ນັ້ນແຫຼະ ເປັນນ້ຳການ ເຈົ້າຍັງບໍ່ຄິດບໍ່ພໍ້ວ່າຂອງສູງ ເນາະ. ໂອ້ຍ ແຕ່ຈິງຊື້ໃກ້ໆກັບຮ້ານເພິ່ນເດ້. ເອີ ຊື້ໃກ້ຮ້ານບໍ່ຈິດເອງ. ນັ້ນແຫຼະ ທັງມັນ ໂອ້ ນີ້ ຂອງສູງເພິ່ນວ່າໄຂ່ມົດແດງພຸ້ນເດ້ ເພິ່ນວ່າ ຄືວ່າແມ່ນແຂງພຸ້ນເດ້. ເອີ ແມ່ນເຂົ້າແມ່ນແຂງໄປພຸ້ນ. ແລ້ວຂະໜູນບໍ່? ໂອ້ ໄດ້ປະມານ 15 ຄູນ 20 ຫຼືວ່າ 10. 20 ຄູນ 15 ເນາະ. ເອົາແບບພໍດີໃຫ້ລາວໄດ້ຢູ່ເນາະ. ແຕ່ວ່າພໍເອົາເຄື່ອງໃນ ຖືວ່າທາງນີ້ພໍເນາະ. ຖືວ່າເປັນ ເອົານີ້ ນີ້ ໃສ່ຊອຍເຂົ້າ ມາ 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 ມາ. ກິນໜ້າທັງໜ້າ ແຊບຢູ່ ເຂົ້າໄປນີ້ເຊົ້າເນາະ. ຫຼາຍຄົນເນາະ ຫຼາຍຄົນແຊບຢູ່. ກິນເຂົ້າທ່ຽງກ່ອນພີ່ນ້ອງເອີຍເນາະ. ມາ ຮູ້ແລ້ວກໍລາຄາ ແຕ່ຕອນນີ້ຫັ້ນເຮົາກໍຍັງບໍ່ມີ ແຕ່ວ່າຜູ້ໃຫຍ່ເພິ່ນຢາກຮູ້ ຈັກລາຄາກ່ອນວ່າ 15 ຄູນ 20 ນີ້ເທົ່າໃດຕິ. ແມ່ນໆ ຄືລາຄາມັນແຫຼະ. ກ່ອນຊິນັ້ນໄດ້ ຄຸຍກັບອັນຄອບຄົວເພິ່ນກໍໄດ້ ຕ້ອງຮູ້ລາຄາເປັນຫຼັກກ່ອນເນາະ ມັນຈະນັ້ນກັນໄດ້ບໍ່ລະ. ມາເບິ່ງນີ້ກ່ອນ. ໄອ້ນີ້ມັນ ສິ່ງທີ່ວ່າກໍໄປ ມີແຕ່ຂ້ອຍຄຸຍຫຍັງແລ້ວ ແລ້ວຂ້ອຍຊິໂທຫາບ່າວແຊນ. ໂອເຄ ໄດ້ ໄດ້ ໄດ້. ເພາະວ່ານີ້ຄຸຍກັບພໍ່ຢູ່ວານນີ້ ບ່າວແຊນພໍ່ກ່ອນ ເພາະວ່າ ພໍ່ຮູ້ແຕ່ພໍ່ແຊນ ບ່າວແຊນບັດນີ້. ໂອ້ ຮູ້ກັບລາວມາກ່ອນ ເລີຍໄດ້ເບີ. ເລື່ອງຫຍັງກໍເຈົ້າປະສານກັນເອງ. ນີ້ແຫຼະ ບ່າວແຊນເຂົ້າໄປກ່ອນນະ. ຄຳດີກໍແມ່ນບ່າວແຊນໜີກ່ອນນະ. ນ້ອຍໃຈອີກແລ້ວ. ວ່າແລກໆ ຢ້ານເຈົ້າໄໝ້ໄດ໋. ຕິດລົດແຮງເນາະ. ຢ້ານເຈົ້າໄໝ້ຕັດຕົ້ນໄມ້ເຈົ້ານີ້. ເຮັດໄດ້ ນ້ຳເດີ. ຂ້ອຍຕັດຕົ້ນໄມ້ເຈົ້າສາມລຳ. ເອີ ໄມ້ກໍບໍ່ຫຼາຍປານໃດ ສົມມຸດວ່າ ໄອ້ທອງມີກໍຕັດອີກແລ້ວ. ແມ່ນ ລຳໜຶ່ງໄດ້ມື້ວານນີ້. ເອີ ສາລະພາບ ສາລະພາບເດ້. ວ້າຍ ໄມ້ກໍຊິໄດ້ກິນຫຼາຍປານໃດ ເງິນໄມ້ນະ ຊິໄດ້ກິນເລີຍ. ຄວາມຮັກແພງນັ້ນຊິກິນເງິນກວ່າເນາະ. ບອກກັບໄປແຮ່ງເວົ້າ ໂອ້ ລາວໄໝ້ເດ້. ແມ່ນແລ້ວ ໄໝ້ແລ້ວລາວຈັບພວກເຈົ້າໄດ້ບໍ່? ບໍ່ໄດ້ເຮັດ ບໍ່ໄດ້ເຮັດຊ່ອຍ ແຕ່ວ່າມານັ່ງເວົ້າ ລາວຊິໄໝ້ເດ້ ຊິໄໝ້ເດ້. ລາວມາເວົ້າຫຍັງກັນນີ້? ແຕ່ເຈົ້າຂອງດິນລາວໃຈດີຢູ່ ເຫັນລາວຄຸຍໃນຄລິບ ບ່າວແຊນ. ໂອ້ ເອົາບໍ່? FC ຍ້ອງລາວ ເອົາມາ ຄອມເມັນ ຄອມເມັນ ເອົາແບບ ເອົາແບບ ໃຈດີຂະໜາດ ເຮົາບໍ່ມີນ້ອຍ ບັດເພິ່ນບັດໂຕນີ້ແຫຼະ ເພິ່ນບັດໂຕຊ່ອຍເຫຼືອ ຄືເຮົາ ຕິດໄວ້ຕະຫຼອດ. ເຮົາບໍ່ທັນໄດ້ຕົກສະພາບທາງນີ້ ກໍຍັງວ່າຫຼາຍເຕີບ ຍາມລຳບາກ ແລ້ວເຮົາກໍບໍ່ໄດ້ມີຫຼວງມີຫຼາຍດອກ ເພິ່ນວ່າ ເອີ ສ່ຳໃດສ່ຳໜຶ່ງພໍ ລາວເຈົ້າຂອງດິນບໍ່? ອ່ະ ພີ່ນ້ອງເອີຍເນາະ ກິນເຂົ້າຫາກະຢາມກິນນີ້. ບັດນີ້ຊິພາທາງພໍ່ແມ່ພີ່ນ້ອງ FC ເຂົ້າໄປຖາມໄຖ່ໃຫ້ຮູ້ລາຍລະອຽດນຳກັນພີ່ນ້ອງ. ພວກນີ້ຍັງບໍ່ທັນໄດ້ຮູ້ເລື່ອງຮູ້ລາວປານໃດ. ຄລິບນີ້ກໍຄືຊິຈົບພຽງເທົ່ານີ້ກ່ອນ. ໃດກໍຂອບບຸນຂອບຄຸນຫຼາຍໆເດີພີ່ນ້ອງເດີເນາະ. ໂອເຄພີ່ນ້ອງເອີຍ ສະບາຍດີ.